ສຳບາຍດີ, ມື້ນີ້ຊິມາສອນວິທີແຕກໄຟລ໌ເປັນສຽງເອຟເຟັກໃນຄາຍມາສເຕີເນາະ. ໂອເຄ ກ່ອນອື່ນເຮົາເຂົ້າໄປທີ່ເພລສະໂຕເນາະ, ເຮົາພິມວ່າ ສຽງເອຟເຟັກເນາະ, ສຽງ ມັນອອກແລ້ວເນາະ, ສຽງເອຟເຟັກເນາະ. ນີ້ເນາະ ໄອ້ໂຕທຳອິດເລີຍເນາະ, ແຕ່ຂ້າພະເຈົ້າໂຫຼດມາແລ້ວເນາະ. ໂອເຄ ໄປເລີຍ. ແລ້ວເຮົາກໍໂຫຼດມາເຄື່ອງແຕກໄຟລ໌ເນາະ, ພິມວ່າ ES ນີ້ເນາະ, ມັນຈະອອກມາແລ້ວເນາະ. ນີ້ເນາະ ໂຕໃດກໍໄດ້ເນາະ ໂຫຼດເນາະ ຫຼືວ່າໂຕນີ້ ໂຕໃດກໍໄດ້ເນາະ ຫຼືວ່າໂຕນີ້ ແຕ່ຂ້າພະເຈົ້າໂຫຼດແລ້ວເນາະ. ໂອເຄ ກ່ອນອື່ນເນາະ ເຮົາເຂົ້າໄປທີ່ໂຕນີ້ເລີຍເນາະ, ນີ້ເນາະ ES ໄຟລ໌ S ນີ້ເນາະ, ເຂົ້າໄປເລີຍ. ແລ້ວເຮົາກໍເຂົ້າໄປທີ່ນີ້ເນາະ ແອັບເນາະ APP ນີ້ເນາະ, ແຕະໄປເລີຍ. ແລ້ວເຮົາກໍເຂົ້າໄປທີ່ອັນໂຕນີ້ເນາະ, ເຮົາແຕະໃສ່ເນາະ, ເຮົາແຕະໃສ່ສຽງເອຟເຟັກນີ້ເນາະ, ແຕະໄປເລີຍ. ແລ້ວກໍເຮົາກໍສຳຮອງເນາະ. ໂອເຄ ສຳຮອງແລ້ວ ເຮົາກໍເຂົ້າພິມໄປ ພິມໄປເລີຍ ພິມວ່າສຽງເອຟເຟັກເນາະ, ສຽງເອຟເຟັກ ປະມານນີ້ເນາະ, ບໍ່ຖືກເນາະ. ນີ້ມັນອອກມາແລ້ວ ເຮົາກໍແຕກໄຟລ໌ເນາະ. ນີ້ ເຮົາເຂົ້າໄປທີ່ລູກສອນໂຕນີ້ເນາະ, ເພີ່ມເຕີມນີ້ເນາະ, ສາມຈ້ຳນີ້ ເຂົ້າໄປໂຕນີ້ເນາະ. ເຂົ້າແລ້ວເຮົາກໍ ໂຕນີ້ກໍບໍ່ແມ່ນ, ທີໜຶ່ງບໍ່ແມ່ນເນາະ, ທີສອງ ທີສາມບໍ່ແມ່ນ, ທີສີ່ກໍບໍ່ແມ່ນ, ທີຫ້າກໍບໍ່ແມ່ນ, ທີຫົກກໍບໍ່ແມ່ນ. ນີ້ເນາະ ເຮົາໄປແຕກໄຟລ໌ທີໂຕນີ້ເນາະ, ນີ້ໆ ໂຕນີ້ເນາະ, ແຕກໄຟລ໌ທີນີ້ເນາະ, ແຕະໄປເລີຍ. ແລ້ວເຮົາກໍບໍ່ຕ້ອງແຕະໃສ່ບໍ່ໄດ້ເນາະ, ແຕະໄປເລີຍ ແລ້ວມັນຈະແຕກເອງເນາະ. ໂອເຄ ແຕກໄປແລ້ວ ເຮົາກໍເຂົ້າໄປທີ່ຄາຍມາສເຕີເນາະ, ເຂົ້າໄປເລີຍ. ຈະມີສຽງໂຕເອຟເຟັກ ສຽງໂຕເຮົາຕ້ອງການມີບໍ່ເນາະ, ມີຢູ່ບໍ່ເນາະ. ກໍລອງເຂົ້າໄປເລີຍ. ສຽງເອຟເຟັກເນາະ, ໂຕໃດ ໂຕນີ້ເນາະ. ຍັງບໍ່ທັນໄດ້ເຂົ້າເນາະ. ໂອເຄ ແຕ່ວ່າເຮົາແຕກໄຟລ໌ມັນຕ້ອງແຕກແບບນັ້ນເນາະ. ຖ້າທ່ານໃດຢາກຮູ້ເພີ່ມເຕີມ ຕ້ອງຖາມໄດ້ເນາະ, ແຊັດຫາ ດຽວຊິໄວ້ລິງເນາະ ຄລິບວິດີໂອເນາະ ຫຼືວ່າລິງຢູທູບ ຫຼືວ່າລິງເຟສບຸກ ຫຼືວ່າເບີໂທ ເບີແອັບເນາະ. ໂອເຄ ຂໍຂອບໃຈ. ແຕ່ຢ່າລືມກົດໄລກົດແຊເພື່ອໃຫ້ມີຄລິບຕໍ່ໄປ. ທ່ານບໍ່ພາດ ວ່າຊັ້ນ. ໂອເຄ.